ສາມສັນຍານທີ່ຈະບົ່ງບອກວ່າຕະຫຼາດກຳລັງຈະປ່ຽນທິດທາງ. ສຳລັບຄລິບນີ້ເນາະ ດຽວຕຸ້ຍຈະມາບອກວິທີການສັງເກດວ່າຕະຫຼາດກຳລັງຈະປ່ຽນທິດທາງ ເຮົາສັງເກດຈາກໂຕໃດ ສັງເກດຈາກອີ່ຫຍັງແດ່ເນາະ. ເຊິ່ງສຳລັບໃຜທີ່ຍັງເບິ່ງແນວໂນ້ມຂອງຕະຫຼາດບໍ່ເປັນ, ຕຸ້ຍແນະນຳໃຫ້ກັບໄປເບິ່ງຄລິບຍ້ອນຫຼັງຂອງຕຸ້ຍກ່ອນເນາະ ທີ່ຕຸ້ຍສອນ, ຕຸ້ຍແນະນຳກ່ຽວກັບວິທີໃນການສັງເກດແນວໂນ້ມຂອງຕະຫຼາດເນາະ. ແນ່ນອນ ກ່ອນທີ່ເຮົາຈະເບິ່ງວ່າຕະຫຼາດມັນຈະປ່ຽນທິດທາງ ຫຼື ມັນຈະກັບໂຕ, ເຮົາຕ້ອງເບິ່ງໂຄງສ້າງຂອງຕະຫຼາດໃຫ້ເປັນເສຍກ່ອນເນາະ. ດຽວເບິ່ງສາມສັນຍານສຳຄັນທີ່ວ່າຕະຫຼາດກຳລັງຈະປ່ຽນທິດທາງນຳກັນ. ກໍຄືຍົກຕົວຢ່າງເນາະ ໃນຊ່ວງເວລານີ້ນະ ໃນຊ່ວງຈັງຫວະນີ້ເນາະ ຄືກຣາຟລາຄາເນີ້ຍເປັນເທຣນຂາລົງຢູ່ແລ້ວເນາະ. ຈັງຫວະນີ້ຄືກຣາຟເປັນເທຣນຂາລົງ ຈາກການທີ່ເຮົາຕີເສັ້ນເທຣນລາຍ ຕີເສັ້ນເທຣນລາຍນີ້ລົງມາເລີຍ ແລະ ມາເບິ່ງວ່າລາຄາມັນໄດ້ມີການສ້າງນິວໂລ ແລະ ນິວໄຮ ທີ່ມັນຕ່ຳລົງມາເລື້ອຍໆເນາະ. ເຫັນບໍ່? ສະນັ້ນເນາະ ກຣາຟທີ່ວ່າມັນມີການທີ່ສ້າງນິວໂລ ແລະ ນິວໄຮ ທີ່ຕ່ຳລົງມາເລື້ອຍໆ ນັ້ນມັນໝາຍຄວາມວ່າຕະຫຼາດມັນຢູ່ໃນຊ່ວງທີ່ເປັນເທຣນຂາລົງເນາະ ເປັນເທຣນຂາລົງ. ແລະ ບັດນີ້ ສິ່ງທີ່ເຮົາຈະສັງເກດ ສິ່ງທີໜຶ່ງ ວ່າກຣາຟມັນຈະປ່ຽນທິດທາງກໍຄື ໜຶ່ງ ມັນຫຼຸດຖານແນວຕ້ານເນາະ. ຖ້າວ່າກຣາຟມັນເປັນເທຣນຂາລົງ ຖ້າໂອເຄ ກຣາຟມັນຈະກັບໂຕ ຫຼື ມັນຈະປ່ຽນທິດທາງຈາກທີ່ວ່າຕະຫຼາດເປັນເທຣນຂາລົງນີ້ ປ່ຽນເປັນເທຣນຂາຂຶ້ນ. ໜຶ່ງ ກໍຄືກຣາຟມັນຈະຫຼຸດຖານແນວຕ້ານ. ຖານແນວຕ້ານ ນະ ທີ່ນີ້ເນາະ ກໍຄືເສັ້ນທີ່ເຮົາຕີ ກໍຄືເສັ້ນສະເລ່ຍໂຕນີ້ເນາະ ກໍຄືເສັ້ນໂຕດ້ານເທິງເນີ້ຍ ກໍຄືເສັ້ນໂຕນີ້ເປັນຖານແນວຕ້ານ. ເຮົາຕີເສັ້ນດ້ານເທິງໄດ້ ຕີເສັ້ນສະເລ່ຍ ໂຕນີ້ເຂົາເອີ້ນວ່າເປັນຖານແນວຕ້ານເນາະ ເສັ້ນດ້ານເທິງ. ສ່ວນໂຕນີ້ເຂົາເອີ້ນວ່າເປັນຖານແນວຮັບ. ຖານແນວຮັບແນວຕ້ານເນາະ ເຮົາສາມາດຕີໄດ້ໃນຮູບແບບທີ່ເປັນແນວນອນ ແລະ ໃນຮູບແບບທີ່ເປັນເສັ້ນສະເລ່ຍ ເປັນຮູບແບບຂອງເທຣນລາຍ ເປັນແນວໂນ້ມຂອງຕະຫຼາດ. ຄືຈຸດທີໜຶ່ງ ເຮົາສັງເກດວ່າຕະຫຼາດເລີ່ມທີ່ຈະຫຼຸດຖານແນວຕ້ານຂຶ້ນໄປແລ້ວ ແລະ ຈຸດທີສອງກໍຄືໂຄງສ້າງຂອງຕະຫຼາດເລີ່ມພັງ. ໂຄງສ້າງຂອງຕະຫຼາດເລີ່ມພັງນີ້ຄືຈຸດໃດ? ຄືໃນບໍລິເວນນີ້ເນາະ ເປັນຈຸດສູງສຸດທີ່ວ່າອະດີດທີ່ມັນສ້າງມາແລ້ວ ມັນມີລາຄາຂອງມັນເນີ້ຍດັນລາຄາຂຶ້ນໄປ. ຄືໃນບໍລິເວນນີ້ເນາະ ໂຄງສ້າງຂອງຕະຫຼາດເລີ່ມພັງ ກໍຄືມັນບໍ່ໄດ້ສ້າງຈຸດສູງສຸດໃໝ່ທີ່ມັນຕ່ຳກວ່າຈຸດສູງສຸດກ່ອນໜ້ານີ້ແລ້ວເນາະ. ໃນຈຸດນີ້ ໃນບໍລິເວນນີ້ມັນອາດຈະສ້າງຂຶ້ນມາປຶບ ຂຶ້ນມາໃນບໍລິເວນນີ້ປຶບ ແລ້ວມີການຫຍໍ້ລົງມາ. ໂອເຄ ຖ້າວ່າເຮົາເຫັນພຽງແຕ່ໃນຈຸດນີ້ເນາະ ເຮົາເຫັນພຽງແຕ່ໃນຈຸດເນີ້ຍ ໂອເຄ ກຣາຟ ເຮົາອາດຈະບໍ່ທັນບອກໄດ້ວ່າກຣາຟມັນຈະປ່ຽນທິດທາງ ຖ້າເຮົາເຫັນໃນຈຸດນີ້. ແຕ່ເນາະ ຫຼັງຈາກທີ່ກຣາຟມັນຫຼິ້ນໄລຍະໜຶ່ງແລ້ວ ມັນຫຼຸດໂຕນີ້ຂຶ້ນໄປ ເຫັນບໍ່? ໂຕນີ້ກຣາຟມັນຫຼຸດຖານ ມັນຫຼຸດຖານ ຫຼື ຫຼຸດໂຄງສ້າງກ່ອນຂອງມັນກ່ອນໜ້ານີ້ ກໍຄືມັນສາມາດທີ່ຈະສ້າງໄຮໃໝ່ ຫຼື ທະລຸໃນໄຮກ່ອນໜ້ານີ້ໄດ້ ໄຮເດີມກ່ອນໜ້ານີ້ໄດ້. ນັ້ນໝາຍຄວາມວ່າໂຄງສ້າງຂອງຕະຫຼາດຖືກທຳລາຍ ເພາະໂຄງສ້າງຂອງຕະຫຼາດທີ່ເປັນເທຣນຂາລົງເນາະ ກໍຄືມັນຈະສ້າງຈຸດສູງສຸດໃໝ່ທີ່ຕ່ຳກວ່າຈຸດສູງສຸດກ່ອນໜ້ານີ້ລົງໄປເລື້ອຍໆ ແລະ ຈະສ້າງຈຸດຕ່ຳສຸດໃໝ່ທີ່ຕ່ຳກວ່າຈຸດຕ່ຳສຸດກ່ອນໜ້ານີ້ລົງໄປເລື້ອຍໆ. ກໍຄືໃນບໍລິເວນນີ້ ເຫັນບໍ່? ໂຄງສ້າງຂອງຕະຫຼາດຖືກທຳລາຍ ຖືກທຳລາຍກໍຄືມັນໄດ້ມີການສ້າງນິວໄຮໂຕໃໝ່ ເຫັນບໍ່? ມັນຫຼຸດ ມັນໄດ້ມີການທະລຸນິວໄຮທີ່ວ່າໂຕກ່ອນໜ້ານີ້ ໄຮເກົ່າຂອງມັນເນາະ ທະລຸໄຮເກົ່າຂອງມັນຂຶ້ນໄປ ແລ້ວມັນໄດ້ສ້າງໄຮໃໝ່ຂຶ້ນມາ ກໍຄືໃນຈຸດນີ້ ເຫັນບໍ່? ກຣາຟມັນເລີ່ມຜັກດັນລາຄາຈຸດນີ້ຂຶ້ນໄປປຶບ ມັນໄດ້ມີການຫຼຸດໂຄງສ້າງ ຫຼື ພັງໂຄງສ້າງເດີມຂອງມັນ ແລ້ວປ່ຽນໂຄງສ້າງໃໝ່ ປ່ຽນໂຄງສ້າງຂອງຕະຫຼາດໃໝ່ ເຫັນບໍ່? ມັນມີຢູ່ສອງຢ່າງແລ້ວ ກໍຄື ໜຶ່ງ ຫຼຸດຖານແນວຕ້ານຂອງມັນ, ສອງ ຕະຫຼາດພັງໂຄງສ້າງເດີມຂອງມັນ, ສາມ ກໍຄືແຮງຊື້ເລີ່ມປ່ຽນ ເລີ່ມປ່ຽນເຂົ້າມາແທນແຮງຂາຍ. ແນ່ນອນວ່າໃນຕະຫຼາດທີ່ເປັນເທຣນຂາລົງ ແຮງຂາຍມັນຍ່ອມຫຼາຍກວ່າແຮງຊື້ ເຫັນບໍ່? ທຸກຄົນສັງເກດເຫັນວ່າເວລາທີ່ມັນລົງເນາະ ອັນນີ້ນະ ແທ່ງທຽນນີ້ນະ ແຮງຂາຍຫຼາຍກວ່າແຮງຊື້. ແຕ່ບາດນີ້ຕະຫຼາດເລີ່ມທີ່ຈະປ່ຽນທິດທາງເນາະ. ທຸກຄົນສັງເກດເລີຍວ່າແຮງຊື້ໃນບໍລິເວນນີ້ນະ ຕຸ້ຍຈະລົບຕົວນີ້ອອກກ່ອນເນາະ, ດຽວຈະລົບຕົວນີ້ອອກກ່ອນ ເພື່ອໃຫ້ທຸກຄົນນັ້ນເຂົ້າໃຈງ່າຍໆ ແລະ ເຫັນແທ່ງທຽນຊັດເຈນ. ປຶບ ໂອເຄ ທຸກຄົນຈະມາເຫັນວ່າໃນຈຸດເນີ້ຍ ຈຸດທີ່ກຣາຟມັນເລີ່ມທີ່ຈະຫຼຸດຖານແນວຕ້ານໄປແລ້ວ ແລະ ພັງໂຄງສ້າງເດີມຂອງມັນໄປແລ້ວ. ທຸກຄົນສັງເກດເຫັນອີກຢ່າງບໍ່? ກໍຄືແຮງຊື້ຂອງມັນເລີ່ມເຂົ້າມາແທນທີ່ແຮງຂາຍນະ. ທຸກຄົນສັງເກດເນາະ ໃນບໍລິເວນນີ້ນະ ແຮງຊື້ມັນເຂົ້າມາຫຼາຍກວ່າແຮງຂາຍທີ່ເຂົ້າມາ. ເລີ່ມຈະປ່ຽນທິດທາງແລ້ວ, ແຮງຊື້ແຮງຂາຍໃນຕະຫຼາດເລີ່ມປ່ຽນ ຈາກທີ່ອະດີດຂອງມັນເຄີຍມີແຮງຂາຍເຂົ້າມາຫຼາຍ ກັບຖືກແທນດ້ວຍແຮງຊື້ທີ່ເຂົ້າມາ. ສະນັ້ນເນາະ ຖ້າທຸກຄົນເຫັນສາມສັນຍານນີ້ ບົ່ງບອກໄດ້ເລີຍວ່າກຣາຟກຳລັງຈະປ່ຽນທິດທາງ ຈາກທີ່ຕະຫຼາດເປັນເທຣນຂາລົງ ເປັນເທຣນຂາຂຶ້ນເນາະ. ເຊິ່ງໂຄງສ້າງຂອງຕະຫຼາດທີ່ເປັນເທຣນຂາຂຶ້ນໃນຈຸດນີ້ ມັນກະຊັດເຈນ ມັນກະຊັດເຈນເນາະ. ໂຄງສ້າງຂອງຕະຫຼາດທີ່ເປັນເທຣນຂາຂຶ້ນໃນຈຸດເນີ້ຍ ຖືວ່າມັນກະຊັດເຈນ ເຫັນບໍ່? ດຽວຈະມາ ໂຄງສ້າງຂອງຕະຫຼາດທີ່ເປັນເທຣນຂາຂຶ້ນກໍຄື ມັນຈະສ້າງ new low ແລະ new high ທີ່ສູງຂຶ້ນໄປເລື້ອຍໆເນາະ, ສ້າງ new low new high ທີ່ສູງຂຶ້ນໄປເລື້ອຍໆ. ເບິ່ງ ເຫັນບໍ່? ໂຄງສ້າງຂອງມັນເລີ່ມຈະປັບຂຶ້ນໃນຈຸດເນີ້ຍ. ຖ້າວ່າມັນປັບໃນຈຸດນີ້ຍັງບໍ່ທັນຊັດເຈນ, ມັນຍັງມີການທີ່ສ້າງ high ທີ່ຕ່ຳກວ່າໂຕກ່ອນໜ້ານີ້ຢູ່, ແຕ່ຫຼັງຈາກທີ່ປຶບ ມັນຂຶ້ນມາ ຫຼຸດມາແລ້ວເນາະ, ເຫັນບໍ່? ມັນໄດ້ມີການສ້າງ low ສ້າງ high ໃໝ່ທີ່ສູງຂຶ້ນໄປເລື້ອຍໆ. ນັ້ນໝາຍຄວາມວ່າກຣາຟ ນະຕອນນີ້ປ່ຽນໂຄງສ້າງຈາກເທຣນຂາລົງເປັນເທຣນຂາຂຶ້ນເນາະ. ຖ້າຫາກທຸກຄົນເທຣດຢູ່ ທຸກຄົນເຫັນສາມສັນຍານນີ້ ກໍຄື ໜຶ່ງ ກຣາຟໄດ້ມີການຫຼຸດຖານ, ກໍຄືຖ້າວ່າຕະຫຼາດທີ່ເປັນເທຣນຂາລົງເນາະ ຕະຫຼາດໄດ້ມີການຫຼຸດຖານແນວຕ້ານຂຶ້ນໄປ ຫຼື ທະລຸຖານແນວຕ້ານຂຶ້ນໄປ, ນີ້ເປັນສັນຍານທີໜຶ່ງ. ສັນຍານທີສອງ ໂຄງສ້າງຂອງຕະຫຼາດເລີ່ມພັງ ກໍຄືມັນສ້າງ high ໃໝ່ທີ່ສູງກວ່າ high ກ່ອນໜ້ານີ້, ກໍຄືສະແດງວ່າໂຄງສ້າງຂອງຕະຫຼາດທີ່ເປັນເທຣນຂາລົງ ມັນຖືກທຳລາຍ, ມັນຖືກທຳລາຍ. ສາມ ກໍຄືແຮງຊື້ເລີ່ມເຂົ້າມາປ່ຽນ, ເລີ່ມເຂົ້າມາແທນແຮງຂາຍ. ນີ້ສາມສັນຍານນີ້ບົ່ງບອກໄດ້ເລີຍວ່າ ຕະຫຼາດກຳລັງຈະປ່ຽນທິດທາງຈາກຂາລົງເປັນຂາຂຶ້ນ. ໂອກາດທີ່ທຸກຄົນຈະເທຣດທຳກຳໄລໄດ້ນັ້ນ ທຸກຄົນຕ້ອງຫາຈັງຫວະໃນການເຂົ້າຊື້ເພື່ອເກັງກຳໄລຈາກຕະຫຼາດ. ແນ່ນອນ ຖ້າວ່າຕະຫຼາດປັບໂຕເປັນເທຣນຂາຂຶ້ນແລ້ວ ສ່ວນຫຼາຍລາຄາຂອງມັນຈະປິດເປັນຂຽວ, ລາຄາຂອງມັນຈະດັນລາຄາຂຶ້ນໄປເສຍຫຼາຍກວ່າເນາະ. ຖ້າທຸກຄົນຂາຍຢ່າງດຽວ ແນ່ນອນທຸກຄົນຈະຂາດທຶນ. ສະນັ້ນ ນີ້ຄືສາມສັນຍານທີ່ຈະບົ່ງບອກວ່າຕະຫຼາດກຳລັງຈະປ່ຽນທິດທາງ ແລະ ທຸກຄົນຕ້ອງວິເຄາະ ແລະ ໄປຕາມທິດທາງຂອງຕະຫຼາດ, ໄປຕາມແນວໂນ້ມຂອງຕະຫຼາດໃຫ້ໄດ້ ຖ້າທຸກຄົນຢາກທຳກຳໄລຈາກຕະຫຼາດ. ໂອເຄ ສຳລັບຄລິບນີ້ ຕຸ້ຍກໍຖືວ່າມາແບ່ງປັນສາມສັນຍານໃນການທີ່ຈະບົ່ງບອກວ່າຕະຫຼາດກຳລັງຈະປ່ຽນທິດທາງເນາະ. ທຸກຄົນສາມາດທີ່ຈະນຳເອົາສາມຈຸດເນີ້ຍໄປເບິ່ງໃນຕະຫຼາດໄດ້ເນາະວ່າ ໂອເຄ ກຣາຟໃນຈຸດໃດມັນຈະປ່ຽນທິດທາງ, ໃນຈຸດໃດມັນຍັງໄປໃນທິດທາງເກົ່າຢູ່. ທຸກຄົນສາມາດທີ່ຈະເອົາໄປນຳໄປປັບໃຊ້ເພື່ອວິເຄາະ ແລະ ສ້າງກຳໄລຈາກຕະຫຼາດໄດ້. ສຳລັບໃຜທີ່ມັກຄວາມຮູ້ດີໆທາງດ້ານຂອງການເທຣດເນາະ, ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້. ດຽວຕຸ້ຍຈະມາແນະນຳ ຫຼື ແຊແບ່ງປັນຄວາມຮູ້ເທັກນິກດີໆໃນການເທຣດ, ໃນການສັງເກດຕະຫຼາດ ເພື່ອໃຫ້ທຸກຄົນນັ້ນສາມາດທຳກຳໄລຈາກຕະຫຼາດໄດ້. ໂອເຄ ສຳລັບຄລິບນີ້ເຮົາເນາະ, ຢ່າລືມກົດໄລ, ກົດຕິດຕາມ, ກົດແຊຄລິບຂອງຕຸ້ຍອອກໄປ ຖ້າຫາກທຸກຄົນຄິດວ່າຄລິບນີ້ມັນເປັນປະໂຫຍດເນາະ. ໂອເຄ ສຳລັບຄລິບນີ້ ບາຍບາຍ.